ເອົ້າ ດັບໝົດເລີຍ. ສະບາຍດີເດີ FC ທີ່ຮັກທຸກທ່ານເນາະ. ມື້ນີ້ຈະມາແນະນຳສະໝຸນໄພຕົ້ນນີ້ ຫຼາຍໆຄົນຮູ້ຈັກ ຄົນທົ່ວໂລກຮູ້ຈັກເນາະ ສຳລັບຫຍ້າຍຸບຕົ້ນນີ້ເນາະ. ຄົນທີ່ບໍ່ຮູ້ກໍຄືວ່າໜາມ ປັກມືປັກຕີນ ຫຍ້າຍຸບທຳມະດາ, ແຕ່ຄົນທີ່ຮູ້ຈັກກໍຄືສະໝຸນໄພສຳຄັນທີ່ສຸດຕົ້ນໜຶ່ງສຳລັບທ່ານຊາຍເນາະ. ຄືພີ່ນ້ອງ ຄືເຮົາເກີດມາພ້ອມກັນສອງອ້າຍນ້ອງ, ຄືບັກອ້າຍນີ້ນະ ບັກອ້າຍນີ້ຍັງແຂງແຮງຢູ່, ແຕ່ວ່ານ້ອງຊາຍມັນຫັ້ນນະ ຫຼັບໄປແລ້ວ ໃຊ້ງານບໍ່ໄດ້ເນາະ, ໃຊ້ງານບົນຕຽງບໍ່ໄດ້ ໃຫ້ເຂົ້າໃຈເດີ. ແລ້ວມີຕົ້ນຍອດຫຍ້າຍຸບນີ້ຕົ້ນດຽວເທົ່ານັ້ນພີ່ນ້ອງ, ເອົາມາເດັດເອົາໃບມັນນີ້ ເດັດເອົາໃບມັນນີ້ ປະມານກຳໜຶ່ງ ປະມານກຳໜຶ່ງນະພີ່ນ້ອງ, ປະມານກຳໜຶ່ງ ແລ້ວເອົາມາສັບໃຫ້ເລະ ເອົາມາຕີໃສ່ໄຂ່. ປະລິມານຂອງໃບມັນກັບໄຂ່ ເຈົ້າຊິເອົາສອງຟອງກໍໄດ້ ຫຼືເອົາຟອງດຽວກໍໄດ້, ເອົາມາຕີໃສ່ກັນໃຫ້ມັນເຂົ້າກັນ ແລ້ວກໍມາໜຶ້ງ. ຫຼັງຈາກເຈົ້າໜຶ້ງສຸກແລ້ວກໍກິນ. ແຕ່ສຳຄັນທີ່ສຸດ ຟັງ ສຳຄັນທີ່ສຸດເວລາກິນເດີ ເຮົາຕ້ອງມາຫັນໜ້າໃສ່ຕາເວັນຕົກ. ສົມມຸດວ່າອັນນີ້ຂ້ອຍຢືນໃສ່ ຂ້ອຍຢືນນີ້ ທາງຫຼັງນີ້ເປັນຕາເວັນອອກນີ້ ທາງໜ້າຂ້ອຍນີ້ເປັນເບື້ອງທາງດ້ານທາງຕາເວັນຕົກ. ເຮົາຕ້ອງກິນໄລຍະເວລາ 5 ໂມງ ຫຼື 6 ໂມງ ທີ່ເຈົ້າຮູ້ວ່າເວລາໃດຕາເວັນຕົກ ເຮົາຕ້ອງກິນເວລານັ້ນ. ຫຼັງຈາກເຮົາຄ່ອຍກິນຄ່ອຍກືນ ຄ່ອຍກິນຄ່ອຍກືນໄປ ແລ້ວຕາເວັນກໍຄ່ອຍຫຼັບ ຄ່ອຍຫຼັບໄປເນາະ. ຢາໂຕນີ້ມັນ ສັບພະຄຸນຂອງມັນຮັກສາແນວນັ້ນ ແລ້ວກໍເວລາກິນແນວນັ້ນ. ອັນທີສອງ ກໍຄືຜູ້ຍິງ ຜູ້ຍິງເຮົາທີ່ ຜູ້ທີ່ຄອດລູກ ເກີດລູກມາແລ້ວ ເຈັບໜ້າທ້ອງນ້ອຍ ເຈັບໜ້າທ້ອງເນາະ ຈ່ອງໃສ່ແອວ. ອັນນີ້ຊິອະທິບາຍເລີຍເດີ. ເຈັບທ້ອງນ້ອຍນີ້ ເຈັບທ້ອງນ້ອຍນີ້ ຈ່ອງໃສ່ແອວ ຍາມໃດກໍເຈັບ ຍາມໃດກໍໂອຍ ຢູ່ນັ່ງກໍໂອຍ ລຸກກໍໂອຍ ຢືນກໍໂອຍ ເຈັບທ້ອງ ເຈັບອັນນ່າ ແອວເນາະ. ກໍແບບດຽວກັນເລີຍ ກິນເວລາດຽວກັນ ເຮັດແບບດຽວກັນທີ່ບອກມາເນາະ. ທຸກຄົນເຂົ້າໃຈນະ. ໃຜທີ່ວ່າບໍ່ເຊື່ອກໍບໍ່ລົບຫຼູ່ເດີ. ຜູ້ທີ່ວ່າຢາກລອງເບິ່ງກໍເອົາໄປລອງ, ແຕ່ວ່າທີ່ສຳຄັນກໍຄືຢ່າສູ່ໄປເອົາຖືກບ່ອນເຂົາເຈົ້າສີດຢາຂ້າຫຍ້າ ກໍຖືວ່າໂອເຄແລ້ວນະ. ຄົນລະໄລຄົນລະແຊເດີພີ່ນ້ອງເດີ. ນີ້ເດີພີ່ນ້ອງເດີ ນີ້ເດີ ທຸກຄົນຄືຊິຮູ້ແລ້ວເດີ ກັນຕົ້ນຫຍ້າຍຸບທີ່ອະທິບາຍໄປເມື່ອກີ້ນີ້ ຕົ້ນຫຍ້າຍຸບທີ່ອະທິບາຍໄປເມື່ອກີ້ນີ້ເນາະ. ເປັນຫຍັງຈັ່ງເອີ້ນວ່າຫຍ້າຍຸບ? ໃຫ້ທຸກຄົນສັງເກດເບິ່ງເດີ. ເຫັນບໍ່ລະ? ເຫັນບໍ່ລະ? ຈັບບໍ່ໄດ້ເລີຍ ແຕະບໍ່ໄດ້ເລີຍ. ແຕະມັນກໍຄືວ່າຫຼັບນະຮະ.